ສະບາຍດີເນາະທຸກຄົນເນາະ, ຄລິບນີ້ຈະພາຊູໆໄປທ່ຽວຄັ້ງທຳອິດເນາະ. ຊູເອີຍ ຈາວດີ ສະບາຍດີທຸກຄົນເດີ. ຂ້າງຫຼັງກໍແມ່ນແມ່ເຖົ້າເນາະ, ນີ້ແມ່ນເມຍ ກຳລັງກຽມກະເປົາຂຶ້ນລົດຢູ່. ຮະ ຊູເອີຍ ດຽວເດີນທາງເນາະ ໄປເດີນທາງກັນຈ້າ. ຂອງກວດຕຶງໃຫ້ຟອງ ສາມີ ໄປໃສມື້ນີ້ນະ? Đi đâu hôm nay? Hôm nay đi Quan Lạn. Quan Lạn có gì? Đi Quan Lạn Island. Have gì Quan Lạn? Beach, resort, swimming pool. Beautiful nhất. So beautiful resort. ຫຼານສາວ ຫຼານສາວກະ ເອົາ ດຽວເດີນທາງນຳກັນພີ່ນ້ອງເນາະ. ຊູເອີຍ ແຊມດີ ເບິ່ງກ້ອງແດ່ບັກຫຼ້າຄຳແພງ. ເອົາ ຊູເກີຍນະ ເອົາ Smile. ໄດ້ທາລິບສະຕິກກ່ອນເດີນທາງນະພີ່ນ້ອງ ເພາະວ່າຈັກບໍ່ເຂົ້າໃຈກັນຢູ່ຫວຽດນະ ເພິ່ນຈະຖືຈັ່ງຊີ້. ເອົາ ເດີນທາງນຳກັນ ເຄື່ອງນີ້ປະມານ ຍ້າຍບ້ານໄດ້ສະບາຍເລີຍເນາະ ໄປທ່ຽວສອງມື້ນີ້. ເອົາ ຜູ້ໃດໝັ່ນແບກລະແບກພີ່ນ້ອງ ດຽວເດີນທາງຕໍ່ນຳກັນເນາະ. ອາກາດດີມື້ນີ້ ຝົນຕົກໜ້ອຍໜຶ່ງ ໄປເດີນທາງນຳກັນເນາະ. ເອີ ນີ້ກໍແມ່ເຖົ້າ ເດ້ ເອົາ Sit behind thôi. Hả? Behind á? Ôi, em định search cái gì, em định search. ເອົາ Rồi, của em rồi, bọc kẹp vào cơ mà. Kẹp mà. Lau đi. ເອົາ Kẹp, kẹp, mà rơi rồi. Kẹp mà. ເດີນທາງຕໍ່ນຳກັນ. Bà nói. Bà đút vào mồm. ໄປໄດ້ບັດນີ້ນະ. ນັ່ງຫຼັງເນາະ ກົດໝາຍຫວຽດນາມຫ້າມເດັກນ້ອຍນັ່ງໜ້າ ກົດໝາຍລາວເຮົາເລີຍແມ່ນນັ່ງໄດ້ເບິດ ບໍ່ສົນເນາະ. ລົດກໍລົດນ້ອຍ ໄປ ໄປຕໍ່ນຳກັນພີ່ນ້ອງ. ເສັ້ນທາງບ້ານເພິ່ນນະພີ່ນ້ອງ ຢູ່ເຂດຫາດລ່ອງເນາະ ກໍເປັນເສັ້ນທາງນ້ອຍ ເພາະວ່າບໍ່ໄດ້ຢູ່ໃນຕົວເມືອງໃຫຍ່. ນີ້ແຫຼະເສັ້ນທາງນະ ຄັນຊິວ່າມີເສັ້ນທາງດ່ວນເນາະ ຕັ້ງແຕ່ຮ່າໂນ້ຍໄປຊາຍແດນຈີນຢູ່ໝ່ອງກາຍຫັ້ນ ແຕ່ກໍເປັນເສັ້ນທາງ ທາງດ່ວນວ່າຊັ້ນຊະເນາະ ເປັນ Express Highway. ເຂດນີ້ຕົ້ນໄມ້ເຂົາກໍປູກຕົ້ນກະຖິນນະລົງບໍພີ່ນ້ອງເນາະ ຕາມໜ່ວຍພູນີ້ ປ່າໃຫຍ່ກໍບໍ່ຄ່ອຍເຫັນດອກເນາະ ປ່າໃຫຍ່ບໍ່ຄ່ອຍເຫັນ. ນີ້ໃກ້ໆ ເຫັນບໍ່ ເປັນເຂົາເຈົ້າປູກຕົ້ນຄືກະຖິນນະລົງນີ້ນະ ເຂົາວ່າເອົາໄມ້ມາເຮັດອຸດສາຫະກຳເນາະ ເຮັດຈັ່ງໃດ ເຮັດເຟີນິເຈີ ເຮັດຫຍັງໄມ້ອັດຫັ້ນແຫຼະໄປເນາະ. ນີ້ເຂົາປູກເຕັມຢູ່ພູນີ້ ປະມານ 3-4 ປີເຂົາກໍຕັດເອົາໄປຂາຍເນາະ. ນີ້ ໂອ້ ຢ້ານແຕ່ເມົາລົດເນາະ ຢ້ານແຕ່ເມົາລົດເທົ່ານັ້ນແຫຼະ. ສູ້ໆ nhìn thấy mặt. Đây, su đây. Đây. ເປັນອິນເດຍເດ້ພີ່ນ້ອງເນາະ ເປັນຢູ່ຫົວເນາະ. Nắng su ở đây, mũ su ở đâu rồi? ໄປ ຄ່ອຍໄປນຳກັນພີ່ນ້ອງເອີຍ ເດີນທາງ Mũ su ở đâu rồi? ຖ່າຍເປັນໄລຍະໄລຍະເນາະ ໄປເບິ່ງບ່ອນທ່ອງທ່ຽວຊິງາມປານໃດ ຕິດຕາມໄປນຳກັນ. ອັນນີ້ເປັນການທ່ອງທ່ຽວຄັ້ງທຳອິດຂອງລູກຊາຍເນາະ ອາຍຸ 8 ເດືອນພີ່ນ້ອງ. ບ່າວຄຳກໍຖ່າຍຄລິບຫາເງິນແດ່ ຂາຍເຄື່ອງແດ່ເນາະ ປະມານເດືອນສອງເດືອນກໍຈຶ່ງໄດ້ມາຢ້ຽມລູກເທື່ອໜຶ່ງ. ມາ ໄປຕໍ່ນຳກັນ. ບັນຍາກາດຊ່ວງນີ້ ກໍຊິວ່າລະເປັນລະດູຝົນເລີຍພີ່ນ້ອງ. ຢູ່ລາວກະບາງບ່ອນກະນ້ຳຖ້ວມເນາະ ບາງບ່ອນນະ. ນີ້ພູຜາບ້ານເຂົາເປັນຊີ້ເດ້ ດິນກະເຈື່ອນຢູ່ເນາະ ແຕ່ວ່າເຂົາແກ້ບັນຫາໄວ. ສົມມຸດວ່າດິນມັນເຈື່ອນຫັ້ນນະ ກົນຈັກເຂົາມັນພ້ອມເນາະ ໃຫ້ມັນປ້ອມທະຫານເດ້ ມາຢູ່ເທິງນີ້ນະ ເປັນປ້ອມທະຫານເນາະ ຈຸດສະກັດເຂົາ. ວມໄວບໍ່ກາຍ 50 ນະພີ່ນ້ອງ ຖ້າທາງແບບນີ້ນະ 50 60 ບໍ່ເກີນນີ້. ຄັນເກີນນີ້ລະແມ່ນຕຽມເງິນ 20-30 ລ້ານດົງເພື່ອຈ່າຍລົດ. ຕ້ອງໄດ້ລ້ຽງຄວາມໄວປະມານນີ້. ລາວເຮົາຊິຂີ່ໄດ້ບໍ່ເນາະ? ຄືໄຮເວເຂົາເດ້ກະຂີ່ແຕ່ 100 100 120 ບໍ່ເກີນເດ້ເນາະ. ເສັ້ນທາງລະຫວ່າງຮ່າໂນ້ຍມາຮ່າລ່ອງນີ້ກະຫ້າມກາຍ 120 ຄັນກາຍກະແມ່ນແຈກທິເກັດໂລດນະກະໄດ້. ຖືວ່າໄຮເວເຂົາກະຍັງຊ້າຢູ່ເນາະ ທຽບກັບຫຼາຍປະເທດອ້ອມຂ້າງເນາະ. ແຕ່ຂໍ້ມູນທີ່ແຕກຕ່າງກໍຄື ເລື່ອງຂອງອຸບັດຕິເຫດບ້ານເຂົາໜ້ອຍພີ່ນ້ອງເນາະ ເລື່ອງຂອງການຕຳກັນແບບຮຸນແຮງຊີ້ນະ ແລ້ວກະເສຍຊີວິດຊີ້ນະ. ຫຼາຍຄົນເຄີຍມາຫວຽດນາມກໍໜ້າຈະຮູ້ເນາະ ຄືລົດຈັກນີ້ຂີ່ຢູ່ຕາມເມືອງຫຼວງນີ້ ໂອ້ ສັບສົນວຸ່ນວາຍພີ່ນ້ອງເອີຍ. ແຕ່ໂອກາດຕຳກັນນີ້ໜ້ອຍ ເຂົາຈະຫຼີກກັນໂດຍອອໂຕເມຕິກແລ້ວເນາະ. ຜູ້ໃດບໍ່ເຊື່ອກໍມາຮ່າໂນ້ຍ ມາໄຊງ່ອນໄດ້ ຮູ້ເລີຍວ່າເປັນຈັ່ງໃດເນາະ. ຢາກຮູ້ເຖິງສະພາບຄວາມເປັນຈິງໃນການຂັບລົດຂອງເຂົາເນາະ. ດ້ານໜ້າເປັນໂຮງງານໄຟຟ້າຖ່ານຫີນເຂົານະພີ່ນ້ອງ ຫຼືເພິ່ນຮ້ອງວ່າລິກໄນເນາະ ພາວເວີເນາະ. ເປັນໂຮງງານໄຟຟ້າຈຳນວນສອງຫຼືສາມແຫ່ງແລ້ວເນາະ ໃນແຂວງກວາງນິງນີ້ ເພາະວ່າເຂດນີ້ນີ້ແມ່ນຖ່ານຫີນຈະຫຼາຍພີ່ນ້ອງເອີຍເນາະ ຖ່ານຫີນຈະຫຼາຍ ເພິ່ນເລີຍເຮັດເປັນໂຮງງານໄຟຟ້າຖ່ານຫີນເນາະ. ເພາະວ່າເຂດນີ້ນີ້ແມ່ນ້ຳບໍ່ໃຫຍ່ເດ້ ໂຮງງານປະເພດໄຮໂດຣພາວເວີນີ້ມັນໜ້ອຍເນາະ ແຕ່ວ່າລິກໄນເພິ່ນນີ້ມັນຫຼາຍ. ແຕ່ເຖິງແບບນັ້ນກໍຄືຢູ່ເຂດດານັງ ຢູ່ເຂດຕອນກາງນີ້ກໍຍັງນຳເຂົ້າຖ່ານຫີນຈາກລາວເດ້ພີ່ນ້ອງ. ຖ່ານຫີນແບບຢູ່ເມືອງກະລຶມຊີ້ນະເນາະ ຢູ່ເມືອງກະລຶມ ຢູ່ແຂວງເຊກອງ ແຂວງສາລະວັນຫັ້ນແຫຼະ ຊາຍແດນຫັ້ນແຫຼະເນາະ ເປັນບ່ອນຂຸດຄົ້ນຖ່ານຫີນ. ຖືວ່າໂຮງງານໄຟຟ້າເຂົານີ້ໃຫຍ່ກວ່າຫົງສາຫຼາຍພີ່ນ້ອງ. ຫົງສາລິກໄນນີ້ຍັງນ້ອຍຢູ່ວ່າຊັ້ນຊະເນາະ. ລາວເຮົາກໍມີແຕ່ບ່ອນດຽວຫັ້ນແຫຼະເນາະ ໂຮງງານໄຟຟ້າຫົງສາຢູ່ບ້ານຫານ ເມືອງຫົງສາ ແຂວງໄຊຍະບູລີຫັ້ນແຫຼະ. ລົດຕູ້ເຂົານີ້ກ້າແລ່ນໄວຢູ່ນະ ແຕ່ເຂົາຮູ້ ເຂົາແລ່ນປະຈຳເດ້ ເຂົາຮູ້ວ່າຈຸດນີ້ມີຄວາມໄວ ຈຸດນີ້ມີຕຳຫຼວດເດ້ຊີ້ເນາະ. ອັນນີ້ເຮົາບໍ່ຮູ້ຫຍັງຕິ ຕ້ອງໄດ້ຂີ່ຊ້າໆໄປເນາະ ດີກວ່າໄປເສຍເງິນເສຍຄຳຫຼາຍ. ໂອ້ ໃຫຍ່ຂະໜາດພີ່ນ້ອງເອີຍ ໂຮງງານໄຟຟ້າຫົງສາ ໂຮງງານໄຟຟ້າກຳຟ້າຊະເນາະ. ໃຫຍ່ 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 ໃຫຍ່ອີ່ຫຼີ. ນີ້ພີ່ນ້ອງເນາະ ເບິ່ງພູເນາະ ພູນີ້ແມ່ນພູຖ່ານຫີນລ້ວນໆແຫຼະ ພູນີ້ນະເນາະ ດຳໆຈັ່ງຊີ້ນະ. ເພິ່ນຈະຕັດລົງ ຕັດລົງແຕ່ລະປີ ຖືວ່າໃຊ້ງານໄດ້ຫຼາຍສິບປີເນາະ ກ່ອນຊິເບິດນີ້ ຖ່ານຫີນ. ແຕ່ກີ້ເຫັນແຕ່ອີ່ພໍ່ລາວກັບແມ່ຕູ້ເຮົາ ລາວເອົາມາບົ່ມໝາກກ້ວຍນະພີ່ນ້ອງ ຖ່ານຫີນ ບົ່ມນັ້ນບົ່ມນີ້ ມັນຮ້ອນເດ້ເນາະ ມັນເອົ້າເນາະ ຖ່ານຫີນນະ. ເສັ້ນທາງບ້ານເຂົາ ຂຸມເມັດໜຶ່ງກໍບໍ່ມີພີ່ນ້ອງເອີຍ. ຄວາມແຕກຕ່າງເນາະ ຄອມມູນິດຄືກັນເດ້ ແຕ່ວ່າເລື່ອງຂອງການພັດທະນານີ້ ຮູ້ສຶກວ່າເຂົາໄປໄວກວ່າເຮົາຫຼາຍເນາະ ໄວຫຼາຍທີ່ສຸດໃນອາຊີເລີຍແຫຼະໄປ ໄວກ່ອນໄທ ໄວກ່ອນກຳປູເຈຍ ໄວກ່ອນຫຼາຍປະເທດເນາະ. ລົດຍອດນິຍົມບ້ານເຂົາເນາະ ລົດຟອດ. Nó không phải đường cao tốc, nó vẫn được gần thu phí. Thu phí để sửa đường. ໂຮງງານເຂົາພີ່ນ້ອງເນາະ ສອງສາມບ່ອນ. ອັນນີ້ຢູ່ໃກ້ເກືອອົງ. Bây giờ nó làm chỗ khu này đấy. າຍນີ້ ບ່ອນເຫຼືອງໆນີ້ແມ່ນບ່ອນລົດໄຟຖ່ານຫີນເນາະ. ດ້ານຊ້າຍນີ້ ສີເຫຼືອງໆນີ້ເປັນລາງລົດໄຟ. ເຮົາເສຍເງິນຄ່າເຂົ້າທາງດ່ວນ ບໍ່ແມ່ນ ຄ່າທຳນຽມ ຄ່າທຳນຽມທາງ. ລົດຈັກລະບໍ່ເສຍພີ່ນ້ອງ ເສຍແຕ່ລົດໃຫຍ່. ນີ້ແຫຼະບ່ອນເກັບເງິນເຂົານະ ETC ເຂົາເນາະ 40 ພັນພີ່ນ້ອງ. ວ່າແຕ່ບ້ານເຮົາມີ ບ້ານເຂົາກໍມີເດ້ເນາະ ທາງທຳມະດາ ແຕ່ມາຕັ້ງບູດເກັບຄ່າທາງອີກນະ. ລົດແກ່ໄກ່ເຂົາ. ອ້າວ ແວ່ພັກລົດພີ່ນ້ອງເອີຍ ມາກິນອາຫານເນາະ ເພິ່ນຮ້ອງວ່າ ບຸນຈ່າວ່າຊັ້ນເດ ວ່າເປັນກ້ອນຊີ້ນປີ້ງງາມໆ ພີ່ນ້ອງເອີຍ. ບຸນຈ່າຮ່າໂນ້ຍເນາະ. ໂອ້ ມີແໜມພ້ອມເນາະ ຖ້ວຍໜຶ່ງ 40 ພັນພີ່ນ້ອງເນາະ 40 ພັນ. ນີ້ ມີແໜມ 10 ພັນ 10 ພັນຕໍ່ອັນໜຶ່ງເນາະ ຍໍຈືນວ່າຊັ້ນຊະ. ໂອ້ ຮ້ອນໆ ມື້ນີ້. ຮ້ອນຫຼາຍມື້ນີ້ນະ. ເອົາ ສູເນາະ ແໜມ bò cải ນະ. ຫຼືແໜມໂກລິນເນຍ ແໜມ bò cải. ມາແລ້ວພີ່ນ້ອງ ăn không hoặc là hai cái thôi. Hai cái thôi. ພີ່ນ້ອງ ເຂົ້າປຸ້ນແຊບໆ ຜັກຄົບ ຄືຢູ່ຮ່າໂນ້ຍເລີຍເນາະ. ແລ້ວກໍຢາກນົມລະ. ມາແລ້ວພີ່ນ້ອງເອີຍ. ໂອ້ ຖ້ວຍນ້ອຍຖ້ວຍໃຫຍ່ ຄົບ. ເຮົາຊິແມ່ນຖ້ວຍໃຫຍ່ເຮົານີ້ນະເນາະ ຄົນຜູ້ຈ່ອຍ. ໂອ້ ເອົາ ລົດຊາດມັນກະຊິຫວານໆ ໜ້ອຍໜຶ່ງນະພີ່ນ້ອງເນາະ. ລອງຊີມລົດຊາດເບິ່ງ. Để đằng sau ghế đấy con, để cả khẩu trang vào đấy. Dán cái tóc lên cho nó mát mà. Ôi, giải phóng. ຫວານໆ ໜ້ອຍໜຶ່ງພີ່ນ້ອງ. ອັນບຸນເນຍ ນີ້ບຸນຈ່າພີ່ນ້ອງ. ລົວກຊີ້ນອັນນັ້ນ ແລ້ວກໍປີ້ງຊີ້ນໝູ ມີໝາກອີ່ຫຍັງ ໝາກຫຸ່ງ ກະລົດເນາະ. ອ່ະ ກິນກ່ອນຈຶ່ງວ່າກັນພີ່ນ້ອງ. ອີ່ມແລ້ວນະພີ່ນ້ອງ. ມາຕໍ່ບັດນີ້ນະ ເນື່ອງຈາກວ່າຊິຖ້າເຮືອໄປນະ ມັນປະມານທ່ຽງພຸ້ນເນາະ ຕອນສວຍພຸ້ນ. ສະນັ້ນກໍມາຊອກກິນຕໍ່. ມີໂຮງຮຽນເດ້ພີ່ນ້ອງເດີເນາະ ຫຼັງບັກໃຫຍ່ນີ້ ໂຮງຮຽນເຂົາ. ນີ້ກໍແມ່ນ KFC ເນາະ ຫຼືວ່າ KFC. ເບິ່ງດູ ເປັນຈັ່ງໃດເນາະ KFC ຫວຽດນາມນີ້. ເປີດແລ້ວບໍ່? ໄປເສີມ ໄປເສີມແມ່. ຮອດແລ້ວເດີພີ່ນ້ອງເດີ KFC ຫວຽດນາມ. ອ້າວ ສັ່ງຫຍັງດີບັດນີ້? ເອົາຫຍັງດີຄຳແລກ? ຫື? ເມນູອາຫານເດີພີ່ນ້ອງ. ສ່ວນຊິ ອາຫານເມນູບ້ານເຂົາພີ່ນ້ອງເນາະ ອາຫານເມນູບ້ານເຂົາຫຼາຍຢ່າງຢູ່ໄດ໋ ເຫັນບໍ່? ຄອມໂບເຊັດນີ້ກໍມີ. ເອົາ ນັ່ງຖ້າເພິ່ນສັ່ງພີ່ນ້ອງ. ກຳລັງຈ່າຍເງິນພີ່ນ້ອງ. ບ່າວຄຳເບິດໂຕແລ້ວເນາະ ໃຫ້ເມຍຈ່າຍບັດນີ້ນະ. ຜູ້ໃດຊິລ້ຽງລູກຊ່ອຍກໍຊຸບເປີແຕງມາເດີ ບໍ່ລອດເດ້ບ່າວຄຳນະ. ນອນແລ້ວພີ່ນ້ອງ ອັນນີ້. ເມນູອາຫານບ້ານເຂົາ. ເອົາ ຖ້າເບິ່ງເປັນຈັ່ງໃດເນາະ. ມາແລ້ວພີ່ນ້ອງເນາະ KFC ບ້ານເຂົາ. ນີ້ແມ່ນອີ່ຫຍັງ? ສະປາເກັດຕີບໍ? ມີທາດໄຂ່ເນາະ. ຊຸດນີ້ແມ່ນ 89 ພັນພີ່ນ້ອງ. ເພິ່ນເອົາຈານໃຫ້ສອງອັນເນາະ ອັນນັ້ນແມ່ນ 49. ອ້າວ ຄືຖືກແສນປາຍ ບໍ່ເຂົ້າໃຈ. ໂອ້ ທາດໄຂ່ສັ່ງຕ່າງຫາກພີ່ນ້ອງເອີຍ. ເອົາ ກິນກ່ອນຈຶ່ງວ່າກັນເນາະ. ຖ່າຍມາໃຫ້ເບິ່ງຊື່ໆ ເຄັມໆໜ້ອຍໜຶ່ງເນາະ ຕາມລົດຊາດຝຣັ່ງ. ບ່າວຄຳມີໝູ່ຝຣັ່ງຫຼາຍຄົນເດ້ KFC ແລ້ວເຂົາເຈົ້າໃສ່ເກືອໜ້ອຍໜຶ່ງເນາະ ມັກກິນອ້າວເຄັມ. ເອົາ ກິນຈັ່ງວ່າກັນ ຖ່າຍເລັກຖ່າຍນ້ອຍໄປພີ່ນ້ອງເອີຍ. ຟົດຫູເນາະ ຄົນຫຼາຍໃດ໋ເຮັດນີ້. ລູກກໍນັ້ນແດ່ ໄດ້ກ່ອມນອນເນາະ ໄດ້ຮ້ອງເພງຮ້ອງເອື້ອຍນະ. ອັນເດ ບ່າວຄຳແຫຼະແມ່ນໃຊ້ມືນີ້ພີ່ນ້ອງ ກິນແລ້ວແຕ່ຊາດກ່ອນ ໃຊ້ສ້ອມໃຊ້ອັນນີ້ບໍ່ເປັນເດ້ເນາະ. ກິນ KFC ນະ ຕ້ອງໃຊ້ມືເທົ່ານັ້ນເນາະ ຖະໜັດສຸດລະ. ໃຜຊິວ່ານັ້ນວ່ານີ້ກໍຕາມນະພີ່ນ້ອງ ລ້າງມືແລ້ວກໍກິນແລ້ວຕົວະເນາະ ຍາກອີ່ຫຍັງ ສ່ຳໄກ່ຊື່ໆເນາະ. ອ່ະ ໄປໃສຕໍ່ບັດນີ້ນະ ຄຶດກ່ອນເດີບ່າວຄຳນະ ສ່ຳຊາທ່າເຮືອພີ່ນ້ອງເອີຍ. ທາງເຂົ້າບ້ານເຂົາພີ່ນ້ອງ ປະຕູຊິໄດ້ເນາະ ເມືອງທ່ອງທ່ຽວນະ ເປັນຊີ້ແຫຼະ ເປັນສ່ວນໃຫຍ່ເນາະ. ຜູ້ໃດເຄີຍມາກໍໜ້າຈະຮູ້ເນາະ ວ່າເຂດຫວຽດນາມເວລາເຂົ້າເມືອງຕ່າງໆ ປະຕູເຂົານີ້ຈະຫຼາຍບານແຮງເນາະ ແລະຈະມີອະນຸສາວະລີແຕ່ລະບ່ອນແຕ່ລະບ່ອນຊີ້ນະເນາະ ວ່າວົງວຽນນີ້ມີຫຍັງແດ່ຊີ້ເນາະ ຈຸດເດັ່ນຂອງເມືອງນີ້. ນີ້ແມ່ນບ້ານນອກເຂົາເດີນີ້ເດີເນາະ ບໍ່ແມ່ນໃນເມືອງ. ຫ້າມກາຍ 50 ກິໂລແມັດນະພີ່ນ້ອງ ຕໍ່ຊົ່ວໂມງ. ປ້າຍເປີເຈີຢູ່ນີ້. ດຽວກໍຮອດທ່າເຮືອແລ້ວເນາະ ຕິດຕາມນຳກັນ. ອ້າວ ພີ່ນ້ອງເອີຍເນາະ ຕອນນີ້ຊິຮອດແລ້ວເດີ. ອ້າວ ເຂົ້າຈັ່ງໃດບາດນີ້? ອ້າວ ເຂົ້າກັນເດີພີ່ນ້ອງເດີ ເຂົາຊິວ່າຈັ່ງໃດ? ຮອດແລ້ວນະພີ່ນ້ອງເນາະ. ນີ້ເຮືອທີ່ຈະໄປນະ ເບິ່ງດູລຳໃດບາດນີ້. ເອົາ ເກັບເຄື່ອງລົງບາດນີ້ນະ ປານຍ້າຍເຮືອນ ຕື່ມນັ່ງລົດເຄື່ອງນະ ໄປ. ສະບາຍດີ. ໄປ ໄປ ໄປ. ບ່ອນຈອດລົດເຂົາພີ່ນ້ອງເອີຍ. ກວ້າງຂວາງດີເດ້ເນາະ ບ່ອນຈອດລົດເຂົານະ. ນີ້ປ້າຍລົດບ້ານເຂົານີ້ ເປັນຈັ່ງຊີ້ເນາະ ລະຫັດແຂວງ ລະຫັດເຂດ 16N ຊີ້ນະເນາະ 14N ນີ້ກໍກວາງນິງ 29 30 ກໍຮ່າໂນ້ຍຊີ້ນະ. ນີ້ແມ່ນລະຫັດລົດບ້ານເຂົາ. ປານຍ້າຍເຮືອນບັດນີ້ນະ. ນີ້ແມ່ນພອດທ່າເຮືອເພິ່ນນະພີ່ນ້ອງ. ອັນນີ້ກໍໝາທີ່ຄົນຫວຽດນາມມັກລ້ຽງເນາະ ໝາຄໍກີ້. ເມື່ອຍຕະຫຼອດເວລາເນາະ ປານບ່າວຄຳນີ້ ຍ່າງບໍ່ໄດ້ເນາະ ຍ່າງໜ້ອຍໜຶ່ງນີ້ແມ່ນຕັ້ງຊົງຂຶ້ນໂລດ ຕ້ອງໄດ້ມານັ່ງເຊົາໂລດເນາະ. ເດ້ ບ່ອນຈອດລົດເຂົານະ ຫ້ອງນ້ຳເຂົາເນາະ ຫ້ອງນ້ຳ ບ່ອນຈອດລົດ ຄົບ. ໄປ ເຂົ້າໄປໃນຕຶກກ່ອນເນາະ. ຄລິບນີ້ກໍບໍ່ຍາວດອກ ຖ່າຍຕັດໄປຕັດມາໃຫ້ໄດ້ເບິ່ງ ຖ່າຍເທື່ອໜ້ອຍ. ທາງໃນຂອງທ່າເຮືອເນາະ ມັນຊິເປັນພອດທ່າເຮືອຢູ່ຫັ້ນ ປະມານນີ້ ຈະເປັນງ່າເປັນງ່າໄປນະພີ່ນ້ອງ ບ່ອນເຮືອຈອດ. ແຕ່ທາງໃນຖ່າຍບໍ່ໄດ້ດອກ ຖ້າເປັນ ກໍຖ່າຍໄດ້ຢູ່ ແຕ່ວ່າບໍ່ເປັນຕາຖ່າຍເດ້ພີ່ນ້ອງ ເພາະວ່າກົດຢູ່ນີ້ມັນຈະແຮງກ່ອນແດ່ເນາະ ຄືໄປໄທໄປຕ່າງປະເທດຊິຖ່າຍມົວໆບໍ່ໄດ້ເດ້ເນາະ ຖ່າຍເຜີນໆໄດ້ຢູ່ ເພາະວ່າມັນແຕະຕ້ອງເຖິງສິດທິສ່ວນບຸກຄົນຫັ້ນນະເນາະ ຖ່າຍປະມານໜຶ່ງໃຫ້ໄດ້ເຫັນ. ຢູ່ລາວເຮົານີ້ ຄົນໄທກໍມາຖ່າຍເນາະ ຄົນຫຍັງກໍມາຖ່າຍ ເຮົາກໍເສີຍໆ ບໍ່ໄດ້ມີກົດ ບໍ່ໄດ້ຟ້ອງໄດ້ເອີ່ຍໄປຈັ່ງຊັ້ນເນາະ. ແຕ່ຫຼາຍປະເທດນີ້ ໂອ້ ເຂົາຟ້ອງເດ້ ຖ່າຍມົວຖ່າຍຊົວນະ ຖ່າຍພໍປະມານໜຶ່ງ ບໍ່ເຈາະຈົງເດ້ພີ່ນ້ອງ. ນີ້ບ່ອນຊື້ເຄື່ອງຊື້ປີ້ຫຍັງກໍໄດ້. ເຮືອເຂົານີ້ກໍມີຫຼາຍແບບພີ່ນ້ອງ ສ່ວນຫຼາຍຈະເປັນເຮືອມືສອງຈາກອາເມລິກາກັບເກົາຫຼີເນາະ. ມືໜຶ່ງກໍມີຢູ່ ແຕ່ກໍບໍ່ຫຼາຍປານໃດ. ນີ້ສະໄຕເຮືອເຂົານະ ຊີ້ ຈະໄປຫຼາຍຈຸດເນາະ ຄືຊິວ່າລະຂຶ້ນເປັນທ່າເປັນທ່າ ຄ້າຍໆທ່າລາດແຫຼະເນາະ ຂຶ້ນໄປນາເພີຍ ຂຶ້ນໄປດອນຫັ້ນດອນນີ້ ກໍຊິມີເຮືອຄິວ. ແຕ່ບ້ານເຮົາຫາດປັດນ້ອຍນະ ບ້ານເຮົານະ ເພາະວ່າບ່ອນໄປມັນໜ້ອຍເດ້. ບ້ານເຂົານີ້ມັນຕິດແຄມທະເລເນາະ ກໍເລີຍໄດ້ໄປຫຼາຍບ່ອນ ອ່າວຕັງເກຍຕັງເກີເຂົານີ້ເນາະ. ນີ້ເກາະເຂົານະ ນີ້ແຫຼະ ຮາລອງພີ່ນ້ອງເອີຍ. ຕັ້ງແຕ່ວ່າຢູ່ເຂດເໜືອຮາລອງໜ້ອຍໜຶ່ງເນາະ ຈະເປັນອ່າວຮາລອງຄືເກົ່າ ວ່າຊັ້ນຊະ. ທ່າເຮືອທ່າເອີຍເຂົາ. ເອົາ ຄ່ອຍຖ່າຍໄປເທື່ອໜ້ອຍໃຫ້ໄດ້ເບິ່ງນຳກັນ. ຄົນກໍມາທ່ຽວເລື້ອຍໆນະພີ່ນ້ອງເນາະ ແໜ້ນເລີຍນະ ຮອດໂມງເຮືອຊິອອກແລ້ວເນາະ ເຕັມເລີຍ. ລູກຊາຍກໍນອນຢູ່ຫັ້ນ ແມ່ອຸ້ມຢູ່. ມາເລື້ອຍໆ ຄົນບ້ານເຂົານະ ແໜ້ນເຂົ້າ ແໜ້ນເຂົ້າເນາະ. ເອົາ ເດີນທາງພີ່ນ້ອງ ບ່າວຄຳກໍແບກເຕັມທີ່ເນາະ ກະເປົາພາຍພ້ອມ ເມຍກໍເອົາລໍ້ພ້ອມ. ເອົາ ຈັດໄປ ຍາກເນາະ ມີລູກອ່ອນນີ້. Tàu Bắc Quang 868 khởi hành lúc 13 giờ 30 phút đi Cô Tô. Tàu Minh Châu 02, tàu Minh Châu 999 khởi hành lúc 13 giờ 30 phút đi Minh Châu qua cầu cảng số 2, quốc tế kiểm soát theo hướng dẫn về xuống tàu. ບອກວ່າລູກອ່ອນຢ່າຟ້າວພາໄປຫຼິ້ນເນາະ ຫາກະປີ ຫາກະ 8 ເດືອນ ຢ່າງໜ້ອຍກະປີ 2 ປີກ່ອນຊະເນາະ. ໄປຫຼິ້ນໃກ້ບ້ານໄດ້ຢູ່ ແຕ່ໄປຫຼິ້ນຈັ່ງຊີ້ຂ້າມເກາະຂ້າມດອນນີ້ມັນຫຍຸ້ງຍາກນະພີ່ນ້ອງ ຄັນບໍ່ມີຄົນຊ່ອຍອີ່ຫຼີນະ. ໄປ ໃຜກໍໄປຕາມໃຈເພິ່ນ. ຖ້າຂຶ້ນເຮືອພີ່ນ້ອງ ແຈ້ງປີ້ມາແລ້ວເນາະ ແຈ້ງປີ້ມາແລ້ວ ຖ້າຂຶ້ນເຮືອ. າເດີນທາງຕໍ່ນຳກັນເນາະ ໄປ ລົງກໍສະບາຍໜ້ອຍໜຶ່ງເນາະ ແຕ່ວ່າເຮືອຈະເກົ່າໜ້ອຍໜຶ່ງ ໜ້າຈະມີຫຼາຍສະເຕັບເນາະ. ກາດພາຍໃນເຮືອພີ່ນ້ອງ ກະຊິອີລຸງຕຸງນັງໜ້ອຍໜຶ່ງເນາະ. ເອົາໄປ ເພິ່ນວ່າປະມານ 40 ນາທີຮອດພີ່ນ້ອງ ຕໍ່ນຳກັນ. ເອົາ ເດີນທາງສູ່ຄວາມເວິ້ງວ້າງໄກໂພ້ນ ພີ່ນ້ອງເອີຍ. ປະມານ 40 ນາທີວ່າຊັ້ນເດ. ຈວດ ເກາະດອນກ່ອນເນາະພີ່ນ້ອງ ເປັນຫີນໜາມໜໍ່ເນາະ ປານວັງວຽງພຸ້ນແຫຼະ. ເພາະວ່າໂຕນີ້ນີ້ແມ່ນມໍລະດົກໂລກນະພີ່ນ້ອງ ທາງທຳມະຊາດຂອງຮາລອງເວເນາະ. ປະມານນີ້ ເກາະດອນບ້ານເຂົານະ ແຕ່ເປັນນ້ຳເຄັມເນາະ ບ້ານເຮົາແມ່ນນ້ຳຈືດ ນ້ຳງື່ມ. ນ້ຳງື່ມຜາຫີນກໍມີບໍ່ຫຼາຍເນາະ ມີຜາຕ່າວຜາຫຍັງໄປຊັ້ນແຫຼະ. ສ່ວນຫຼາຍເປັນພູດິນເນາະ ຢູ່ນ້ຳງື່ມ ອ່າງນ້ຳງື່ມເຮົານະ. ສະພາບບັນຍາກາດບ້ານເຂົາ ບໍລິເວນອ່າວຮາລອງເບນະ. ນີ້ກໍຊິຮອດແລ້ວພີ່ນ້ອງເນາະ. ທາງໜ້ານີ້ແມ່ນເກາະຄວນລາດໄອແລນ. ຄ່າໂດຍສານແມ່ນ 200,000 ພີ່ນ້ອງເດີເນາະ 200,000 ຂາດຽວເນາະ ໄປກັບກໍ 400,000. ອ່ະ ດຽວກໍຮອດແລ້ວເນາະ ຕິດຕາມນຳກັນ. ທ່າເຮືອຂອງພີ່ນ້ອງ ອອກຈາກຊາຍຝັ່ງມາປະມານ 200 ແມັດນັ້ນແຫຼະ ທ່າເຮືອຂອງ. ດຽວຕຽມຕົວຂຶ້ນນະພີ່ນ້ອງ.